ມື້ນີ້ວັນທີ 9 ມີນາ ປີ 2025 ໄຊສົມບູນ ເມືອງອະນຸວົງ ຫໍຫຼັກເມືອງ. ປ້າ ມື້ວານນີ້ຝົນຕົກ ບໍ່ແມ່ນວ່າຝົນຕົກນະທຸກຄົນ ມັນໜາວແຫຼະ ມັນມີນ້ຳໝອກລົງນະ ມັນມີນ້ຳໝອກລົງວານນີ້ ປ້າ ໝອກເຕັມເບິດທີບເລີຍ. ມື້ນີ້ເຮົາຊິພາມາເລາະຊົມເບິ່ງບັນຍາກາດເສັ້ນທາງພູຫົວຊ້າງທຸກຄົນ. ຈຸດເລີ່ມຕົ້ນລະແມ່ນເລີ່ມຈາກຈຸດນີ້ ມຸ່ງໜ້າຂຶ້ນໄປສູ່ ເຂົ້າໄປບ້ານພູຫົວຊ້າງນະ. ມື້ນີ້ກະກົງກັນກັບວັນອາທິດ. ໂອ້ ຮ້ານຕັດຜົມເປີດແລ້ວ ມາແຕ່ລະເທື່ອບໍ່ເຄີຍ ບໍ່ເປີດຈັກເທື່ອ ມາເປີດມື້ນີ້. ໂອ້ ຂ້ອຍກໍຕັດຜົມແລ້ວເດ້. ຖະໜົນນີ້ມີຊື່ວ່າ ຖະໜົນພູຫົວຊ້າງ ຕາມບ້ານເລີຍ. ບ້ານນີ້ກໍບ້ານພູຫົວຊ້າງ. ຊ່ວງນີ້ດອກບານ ບານຫຼາຍທຸກຄົນ ຂາວງາມອີ່ຫຼີຊ່ວງນີ້ ລະດູດອກໄມ້ບານ. ຊື່ດອກບານກໍຄື ມັນຈະຄ້າຍໆຄືດອກຄາຍນະ ແຕ່ວ່າໃບມັນຈະໃຫຍ່ກວ່າ ຈະຂາວເບິດເລີຍ. ຢູ່ເທິງພູນະ ເຫັນບໍ່? ຢູ່ເທິງພູ ບານເຕັມທີ່ເລີຍ ດອກບານ. ທາງໄປວັງນ້ຳຂຽວກໍມີເດ້. ດຽວຊິຂີ່ລົດເລາະຊົມເບິ່ງບັນຍາກາດ ຖະໜົນໄຊຊະນະ ເອີຍ ບໍ່ແມ່ນ ຖະໜົນພູຫົວຊ້າງ ລືມ. ພູຫົວຊ້າງ. ເຈົ້າລົງເອົາປາ. ໂອ້ ງຶດເດ້ ປາຢູ່ນີ້ ຢູ່ໜອງນີ້ບໍ່ເບິດຈັກເທື່ອ ປານີ້ຫຼາຍເລີຍ. ເຂົາເຈົ້າມາເອົາທຸກມື້ ທຸກມື້ ກໍບໍ່ມີເບິດອີກ. ທາງນີ້ຖ້າຊື່ເຂົ້າໄປເລີຍ ມັນຊິເຂົ້າໄປບ້ານພູຫົວຊ້າງ ເຂົ້າໄປຜາດິນເຈ້ ຜາດິນເຈ້ລໍ. ນີ້ໂຮງແຮມພູເບ້ຍ ປັດຈຸບັນໃຫ້ຈີນເຊົ່າ. ວຽງທອງ 53 ລ່ອງແຈ້ງ 40 ນີ້ເລີຍ ທາງເຂົ້າຜາແດງເຢລໍ. ອັນນີ້ຄືທາງຫຍັງກໍເອີ້ນ ທາງອະນຸວົງເນາະ ທາງເຢລໍ. ຖະໜົນພູຫົວຊ້າງນີ້ຈະແມ່ນລ້ຽວຊ້າຍໄປທາງນີ້. ຮອດນີ້ຈະເປັນທາງພູຢາງ ທາງໝາກຕ້ອຍ. ທຳມະດາເຮັດຄອນກຣີດບໍ່ເນາະ. ພຸ້ນແຫຼະ ຍາວຊື່ຈົນຮອດທາງຂຶ້ນພູເບ້ຍ. ຖະໜົນເສັ້ນນີ້ກໍໄດ້. ເຂົາເວົ້າວ່າພາຍຸຊິເຂົ້າ ເຂົາເຈົ້າວ່າພາຍຸຊິເຂົ້າໃນຊ່ວງວັນທີ 9 ນີ້ແຫຼະ ແຕ່ວ່າມື້ວານມັນເຂົ້າມາແລ້ວ ມື້ວານ ວັນທີ 8 ເດືອນ 3. ມື້ນີ້ວັນທີ 9 ກະທ້ອງຟ້າກະສີແບບເງົາໆແດ່. ດິນບລັອກ ບລັອກຕັນ ບລັອກກໍ່ຜາ ຈຸດນີ້. ໂອ້ ເຂົາເຈົ້າປູກສາລີ ປູກສາລີທຸກຄົນ ປູກສາລີ. ຜັກບົວໃຫຍ່. ຝົນຕົກໃສ່ ຫຍ້າຂຽວຂະຈີເລີຍທຸກຄົນ ຟ້າແຈ່ມໃສເລີຍ. ມື້ວານນີ້ບໍ່ແມ່ນຝົນນະ ເປັນແບບໝອກ ໝອກລົງບັກຫຼາຍໆ ມັນໝອກແຮງຂະໜາດມື້ວານ ເປັນລັກສະນະແບບຝອຍ ໝອກຝອຍແບບການກະເສດ ເພິ່ນເຮັດ ປູກໝາກຖົ່ວ ປູກສາລີ ນີ້ຜັກສາລີ ກຳລັງເປັນໝາກຢູ່. ເຮືອນພັກເມືອງໜາວ. ໝາກສາລີ. ເດ້ທຸກຄົນ ຂາວໆ ຢ່າງດອກບານເບິດນະ. ທາງບ່ອນເຮົາຂຶ້ນໄປແຄມປິງຢູ່ເທິງຫັ້ນກໍຂາວເບິດເລີຍ. ອໍ ໂທ້ ຂາວຫຼາຍ ຂາວຫຼາຍ. ບານແຮງດີພຸ້ນນະ ເຫັນບໍ່ ເປັນຕົ້ນ ມັນເກີດເອງຕາມທຳມະຊາດໄດ້ດອກອັນນີ້ນະ. ຖ້າຫາກວ່າເຮົາແບບເອົາມາແບບດັດພັນ ມາແປງພັນໜ້ອຍໜຶ່ງນະ ແຕ່ວ່າຜູ້ໃດແບບເກັ່ງການກະເສດນະ ເອົາມາປະສົມພັນໃຫ້ດອກມັນຫຼາຍໆ ແບບຄ້າຍໆຄືດອກຊາກຸຣະນີ້ ໂອ້ ງາມເດ້. ທາງໄປພູເບ້ຍ ຊ່ວງນີ້ພູເບ້ຍກະຍັງບໍ່ທັນໄດ້ມີວີ່ແວວວ່າຈະໄດ້ໃຫ້ຂຶ້ນໄປແບບເປັນທາງການທຸກຄົນ. ຟັງເບິ່ງ ອາດຈະແມ່ນປີໜ້າເດີ ຕົ້ນປີ ຕົ້ນປີນີ້ອາດຈະໄດ້ເປີດຂຶ້ນຢ່າງເປັນທາງການແຫຼະ ເພາະວ່າປີນີ້ເຂົາເຈົ້າກຳລັງເລັ່ງສ້າງທາງໃຫ້ມັນແລ້ວ ທາງເບຕົງຄອນກຣີດຄັກແນ່ເດ້. ໝ່ອງນີ້ຫ້ອງແຖວບໍ່ ຫຼືວ່າບ້ານພັກ? ໜ້າຈະແມ່ນບ້ານພັກ. ຍັງບໍ່ທັນແລ້ວເດ້ນີ້ ຍັງບໍ່ທັນແລ້ວ ຍັງບໍ່ທັນໄດ້ຕິດປ້າຍຫຍັງໃສ່ ແຕ່ວ່າພາຍໃນໜ້າຈະແລ້ວໄປແລ້ວ ແຕ່ວ່າທາງນອກນີ້ເພິ່ນທັນໄດ້ປັບປຸງ. ນີ້ທຸກຄົນ ດອກບານ ປາດ ຢູ່ເທິງປາຍພູນະ. ໂອ້ ທາງນີ້ແຮງງາມ ແຮງຂາວ ຂາວຄັກຂະໜາດ. ຂາວຄັກອີ່ຫຼີ ເບິ່ງນີ້. ສີຂຽວກະຈີເລີຍທຸກຄົນ ປ່າໄມ້ ພູຜາປ່າໄມ້. ຖະໜົນພູຫົວຊ້າງ ໜ້າຈະປ່ຽນຊື່ເປັນຖະໜົນພູເບ້ຍຊະເນາະ ຖະໜົນເສັ້ນນີ້ ເພາະມັນເປັນຖະໜົນຂຶ້ນໄປພູເບ້ຍ. ບັດຖະໜົນສາຍພູເບ້ຍພັດບໍ່ແມ່ນນີ້ເດ້ ຖະໜົນສາຍພູເບ້ຍພັດອ້ອມທາງຫຼັງຫ້ອງວ່າການປົກຄອງເມືອງຫັ້ນ ພັດບ່ອນນັ້ນພັດວ່າໃສ່ຖະໜົນສາຍພູເບ້ຍ. ດອກບານ ໂອ້ຍ ໂທ້. ອໍ ທາງເບື້ອງນະ ຂາວຄັກຂະໜາດ. ດຽວເຮົາຊິຂີ່ລົດຮອດອັນນ່າ ຖ້ຳເຈົ້າອະນຸວົງ ແລ້ວກໍຊິກ່ຽວລົງມາຄືນເນາະ ກ່ຽວລົງມາຈຸດນີ້. ໂອ້ ສຸດຍອດ Amazing ພຸ້ນ ບ່ອນນັ້ນເປັນດົງເລີຍຕອນນັ້ນ. ໂອ້ ແຕ່ວ່າເບື້ອງນັ້ນມີການຈູດປ່າ. ໂອ້ ຄັກອີ່ຫຼີ ຂາວຄັກຂະໜາດ. ໄຊສົມບູນນີ້ມີໃຫ້ລຸ້ນຕະຫຼອດ ເລື່ອງຈຳພວກດອກໄມ້ນີ້ ຈະມີເປັນຊ່ວງເນາະ ຊ່ວງໜຶ່ງກະ ຊ່ວງຍາມໜາວກະຊິເປັນດອກບົວຕອງເນາະ ແລ້ວກະຊ່ວງຍາມຈັ່ງຊີ້ນີ້ ຍາມແລ້ງນີ້ກະຊິເປັນດອກບານ ດອກຄາຍເນາະ. ດອກຄາຍຈະບານກ່ອນດອກບານ ດອກຄາຍນີ້ຈະບານໃນຊ່ວງວິດຈາກດອກບົວຕອງປຶບເນາະ ດອກຄາຍຈະບານ ຈະເລີ່ມບານ. ວິດດອກຄາຍແລ້ວ ດອກບານ ດອກບານປ່ານີ້ນະ ເລີ່ມບານງາມເນາະ. ແລະຈັກໜ່ອຍນີ້ກະດອກກະຈຽວໄດ໋ບັດນີ້ ດອກກະຈຽວຢູ່ເທິງພູໂຫຼນນັ້ນ ສີບົວງາມເລີຍ. ໂອ້ ໂຕເບື້ອງນີ້ຄັກ ຂາວໆ ບໍ່ແມ່ນໜ້າຜາເດ້ທຸກຄົນເອີຍ ດອກບານນັ້ນນະ ເອົາມາກິນໄດ້ດອກອັນນີ້ນະ ເອົາມາລວກ ມາຊຸບ ເຮັດແບບຊຸບຜັກຊຸບຫຍັງຫັ້ນນະ ກິນໄດ້ເດ້. ງາມຄັກອີ່ຫຼີເວີຍ ງາມຄັກອີ່ຫຼີ. ດອກບານ ແຕ່ວ່າຢາກເຫັນດອກກຸຫຼາບພັນປີນະ ຢູ່ເທິງພູຫົວໂຫຼນນະ ຢູ່ເທິງພູເບ້ຍນະ ຢາກເຫັນຕອນມັນບານນະທຸກຄົນ. ບໍ່ເຄີຍຂຶ້ນໄປຈັກເທື່ອເດ້ ຂຶ້ນໄປແຕ່ລະເທື່ອກະຊ່ວງທີ່ວ່າມັນຈູມ ເຂົາເຈົ້າວ່າມັນບານຊ່ວງນີ້ເດ້ ດອກກຸຫຼາບພັນປີພູຫົວໂຫຼນນະ ບ່ອນເຮົາຂຶ້ນໄປນະ ເປັນຕາຢາກຂຶ້ນໄປເບິ່ງທຸກຄົນ. ອໍ ໂທ້ ສວຍງາມເລີຍ. ງາມຫຼາຍທຸກຄົນ ງາມຫຼາຍ. ເບື້ອງນີ້ກໍບານຄືກັນ ເບື້ອງນີ້ຂາວພຸເລີຍ. ໂອ້ ທາງນີ້ຖືວ່າເຮັດໃໝ່ເດ້ນີ້. ອ້າວ ເບື້ອງນີ້ມີການຈູດປ່າທຸກຄົນ ມີການຈູດປ່າ. ໂອ້ ຄັກອີ່ຫຼີ ບານງາມອີ່ຫຼີ. ຈູດຫຍັງເນາະ ໄວ້ເນາະ. ໂອ້ ຈູດຄັງ ຈູດຄັງງົວ. PM ລ້ວນໆ ທຸກຄົນເດ້. ແລ້ວທຸກຄົນ ອັນນີ້ຄືຖະໜົນພູຫົວຊ້າງພຸ້ນແຫຼະ ຈົນຮອດປ້ອມຕຳຫຼວດເນາະ ຢູ່ຫັ້ນ ພໍດີເປັນຈຸດສາມແຍກຂຶ້ນໄປພູເບ້ຍ. ອັນນີ້ຄືເອີ້ນວ່າຖະໜົນພູຫົວຊ້າງ. ເຮົາກະກ່ຽວມາທາງຖ້ຳເຈົ້າອະນຸວົງນີ້ກ່ອນ. ຖ້ຳເຈົ້າອະນຸວົງ. ຍິນດີຕ້ອນຮັບເຂົ້າສູ່ສວນສາທາລະນະຖ້ຳເຈົ້າອະນຸວົງ. ມີຫຼາຍຄົນສົງໄສເນາະວ່າຖ້ຳເຈົ້າອະນຸວົງໂຕພໍ່ຕິ່ງຖ່າຍມື້ນັ້ນຕັ້ງຢູ່ໃສ ເພິ່ນວ່າເດ້. ຢູ່ເມືອງອະນຸວົງ ແຂວງໄຊສົມບູນເດີ ບ້ານພູວົວຊ້າງ. ລວງສູງນີ້ ສູງປະມານ 7 ແມັດ ປະມານ 5 ແມັດ 7 ແມັດນີ້ແຫຼະ. ຂະໜາດນີ້ຈະບໍ່ໃຫຍ່ເທົ່າໂຕຢູ່ແຄມຂອງ ຢູ່ນະຄອນຫຼວງຫັ້ນ ຂະໜາດຈະໜ້ອຍກວ່າເນາະ. ອັນນີ້ແຫຼະແມ່ນຖະໜົນສາຍນ້ຳຈັງ ອັນນີ້ນະ ພຸ້ນແຫຼະ ຈົນຮອດຫ້ວຍປາຕີນ. ອໍ ນ້ຳໃສຂະໜາດ ນ້ຳໃສຂະໜາດ. ດຽວມາເບິ່ງດອກບານເບື້ອງນີ້. ໂອ້ ດອກບານເບື້ອງນີ້ໄກໆເລີຍທຸກຄົນ. ອໍ ໂທ້ ຂາວງາມເລີຍ. ເປັນສີຂາວ ພຸ້ນເທິງ ຂາວເຜືອກເລີຍ. ຂາວພຸເລີຍທຸກຄົນເອີຍ. ບ່ອນນີ້ເປັນທົ່ງດອກບົວຕອງເຫຼືອງເດ້ນີ້ ບ່ອນພູໜ່ວຍນີ້. ບັດຍາມນີ້ບັດດອກບານຂາວແທນ.